ໂອ້ຍເນາະ. ໂອ້ ຄືເກົ່າເນາະ ຄືເກົ່າ ອ້ວນຄືເກົ່າ. ສະບາຍດີເດີ. ດີຄືເກົ່າ. ຊ່ອງບໍ່ເຈັບບໍ່? ເອົາ ເປີດພາບມາບັດນີ້ກໍຍັງຢູ່ໃນລົດພີ່ນ້ອງເນາະ. ພໍດີເຮົາກຳລັງອອກມາແຕ່ອັນຖ່າຍຄລິບເນາະ ນ້ອງຄົນໜຶ່ງທີ່ວ່າພິການ. ບັດນີ້ພໍດີອ້າຍລີໂທບອກເນາະ ທີແລກເຮົາວ່າ ຄິດວ່າເພິ່ນຊິມານອນພັກພີ້ຕອນຄ່ຳຫັ້ນນະ ແລະມື້ອື່ນເພິ່ນຊິກັບເນາະ ແຕ່ວ່າເພິ່ນໂທມາດ່ວນວ່າຢາກພົບຢູ່ບ້ານເນາະ ກໍເລີຍໃຫ້ເພິ່ນລໍຖ້າຢູ່ບ້ານບ່າວເມກ ແລ້ວກໍເຮົາຊິເດີນທາງໄປຫາ. ເອົາ ສະບາຍດີເດີທັງສອງບ່າວເຈັບເນາະ. ສະບາຍດີເດີພີ່ນ້ອງ ຂັບລົດກ່ອນ ດ່ວນແດ່ໜ້ອຍໜຶ່ງ. ເຕີມນ້ຳມັນ 200,000 200,000. ໂດຍ ໂດຍ ໂດຍ. ເຕີມເງິນ 200,000 ເນາະ. ມາແສນໜຶ່ງ. ຫານເຄິ່ງບໍ່? ໄດ້. ເນາະ ກໍມີແຕ່ເຮົາຊິເດີນທາງເນາະ ປະມານໄລ່ຍາວໆແດ່ກໍ 30 ນາທີເນາະ. ໂດຍ. ເພື່ອຫັ້ນເພື່ອນີ້ ເພາະມັນກໍຕອນແລງພີ່ນ້ອງເນາະ. ໃຫຍ່ເລີຍ. ໄປ ໂອ້ ຕອນນີ້ກໍຄ່ອຍຄ່ຳລົງແລງເນາະ 5 ໂມງ ຊິ 6 ໂມງແລ້ວ. ຊາຍແດນປາກຊ່ອງແລ້ວ. ໂດຍ ພໍດີຂ້າມມາປາກຊ່ອງແລ້ວຕອນນີ້. ວິດປ້າຍແລ້ວບໍ່? ວິດແລ້ວ. ເອີ ວິດປ້າຍເຂົ້າປາກຊ່ອງແລ້ວ ປາກຊ່ອງທ່າແຕງ ຈຳປາສັກ ເຊກອງ. ກໍບໍ່ໄກປານໃດພີ່ນ້ອງ ທຳມະດາ 20 ກິໂລ. 20 ກິໂລ ແຕ່ວ່າເຮົາຕີແບບຊ້າໆກໍເຄິ່ງຊົ່ວໂມງ ແຕ່ວ່າແບບໄວກໍນາທີລະຫຼັກ ແບບ 20 ນາທີ 20 ປາຍ 60 ຄັນຂີ່ 60 ກິໂລແມັດຕໍ່ຊົ່ວໂມງ. ຖືວ່າຈວດ. ວ້າ ໂອ້ ຂໍໂທດຫຼາຍໆເດີພີ່ນ້ອງເດີ. ຄົນເຈັບກໍເປັນແນວໃດ? ຄໍແຫບບໍ່? ຄໍແຫບຫຼາຍມື້ແລ້ວ. ແຫບ ແຫບ ຫອບ. ໄປພີ່ນ້ອງເອີຍ. ດ່ວນ. ວ່າອ້າຍສົມບັດບໍ່ນີ້? ບ່າວສົມບັດ ແມ່ນ. ແມ່ນຕິບໍ່? ອ້າຍງາມ. ມັກຊ່ອຍແມ່ເຖົ້າອັນນັ້ນໄປກ່ອນ. ນີ້ແຫຼະ ເຮືອນແມ່ເຖົ້າກະເຫຼືອແຕ່ຄວາມວ່າງເປົ່າເນາະ. ແຕ່ວ່າໃນໃຈເຮົາກໍຍັງມີແມ່ເຖົ້າເພິ່ນຢູ່. ຍັງເຫັນພາບລາວຢູ່ດອກ. ນີ້ອ້າຍສົມບັດ. ສົມບັດບໍ່? ໂອ້ ຄ່ຳແລ້ວ. ຄ່ຳມືດແລ້ວຕອນນີ້. ຈົວ ຈົວ. ໂອ້ ຍັງອີກປະມານ 10 ກິໂລ. ຄິດວ່າເພິ່ນຊິມາມື້ອື່ນເນາະ ແຕ່ວ່າເພິ່ນມາຮອດກ່ອນ. ໂດຍ. ຄິດວ່າຊິມາຮອດຄ່ຳພີ່ນ້ອງເອີຍ ເພາະວ່າລາວກໍບອກຄ່າວໆວ່າໜ້າຈະມາພັກຢູ່ພີ້. ເຮົາກໍເລີຍໄປຖາມໂຮງແຮມໃຫ້ເພິ່ນ. ແມ່ນ ເພິ່ນກໍໜ້າຈະບໍ່ແນ່ໃຈ ບັດແລ້ວພັດມາຮອດກ່ອນ ກໍເລີຍມັນບໍ່ທັນຄ່ຳ ກໍເລີຍຢາກແວ່ເຮືອນບ່າວເມກກ່ອນ. ແຕ່ວ່າເຮົາກໍໄດ້ອອກແຕ່ພຸ້ນມາທ່າແຕງ ໄປຫາຫ້ອງພັກ ໄປຖາມຫ້ອງພັກໃຫ້. ມາຮອດພີ້ເອົາອີກແລ້ວເນາະ ມືດຄຶ້ມມາກໍຝົນຊິຍອງອີກແລ້ວ. ຝົນບໍ່ໄດ້ຕົກໃນກາງທາງ. ມັນຮ້ອນເດ້. ຝົນຕົກແຄມທາງເຂົາເອີ້ນນີ້. ຕົກຂ້າງທາງບໍ່? ບາດນີ້ຕາຍແລ້ວ. ເອີ ເສັ້ນທາງເລີ່ມປຽກແລ້ວທ່ານ. ເຂົ້າເຂດກອງຕູນແລ້ວ. ບ້ານກອງຕູນ ອີກ 4 ຫຼັກ. ເອົາ ອີດ່າງ. ເພື່ອເບົາລີຂັບລົດໄວໜ້ອຍໜຶ່ງ ບໍ່ຢາກໃຫ້ອ້າຍເພິ່ນຖ້າດົນຫັ້ນນະ. ຕົວ ໃຈເຢັນ ໃຈເຢັນ ຫົວໜ້າ ໃຈເຢັນ. ໃກ້ແລ້ວ ວັນນີ້ທີ່ລໍຄອຍ. ແມ່ນຫຍັງ? ວັນນີ້ທີ່ລໍຄອຍເນາະ ຊິໄດ້ເຈີກັນເດ້. ເຫັນວ່າມາລາວໃຕ້ຫຼາຍວັນແລ້ວ ສອງສາມມື້ ສອງມື້ບໍ່? ກຳລັງເລັ່ງສະປີດເນາະ. ນີ້ຝົນຕົກ ບໍ່ໄດ້ແຄມທາງໃດແທ້ ຕົກກາງ ຕົກທົ່ວໄປເລີຍ. ບໍ່ ເຮົາຂີ່ກາງເດ້ ເວລາເຮົາຂັບໄວ ຄັນບໍ່ມີລົດ. ອີກ 3 ກິໂລ. ທາງໃຫ້ມັນຄົດ. ໂອ້ ຝົນຕົກ. 100 ເດ້ນີ້ 100 100 ເດ້. ຄ່ອຍໆ ກໍໄດ້ ບາດນີ້ມັນໃກ້ຊິຮອດແລ້ວນີ້ ເຂດຊຸມຊົນນີ້. ຂີ່ 100 ບໍ່ໄດ້ ມາ. ຂີ່ໄດ້ກໍຍອມແລ້ວແທ້ ຄຸເຍືອຍໆ ແລ້ວ. ເບົາລີເພິ່ນຈື່ເຮືອນເຈົ້າເນາະ. ແມ່ນ ຖືວ່າສົມຄວນຢູ່. ເປັນເຮົາບໍ່ຈື່ເດ້ ແຕ່ວ່າດຽວນີ້ຈື່ແລ້ວ ແຕ່ກ່ອນບໍ່ຈື່ເດ້ ໄປສອງເທື່ອບໍ່ຈື່. ໄປບ້ານອ້າຍຕຽງຈື່ຢູ່ບໍ່? ບໍ່ແລ້ວ ບໍ່ຮູ້ຕໍ່ທາງເຂົ້າ ງົງຢູ່ກັບໄປກັບມາຄືມື້ນັ້ນ ເຮົາງົງຢູ່ ຄັນໄປແລ້ວໄປບ້ານບໍ່ຕຽງເລີຍ ເພາະວ່າເຮົາໄປທ່ຽວກ່ອນເດ້ ເລາະນີ້ເລາະນັ້ນ ໄປນອນນີ້ນອນນັ້ນ ງົງໄປເບິດບັດນີ້. ໂອ້ ຈວດມາແລ້ວກໍຫາຍໄປອີກເນາະ ຝົນກໍ. ມາອີກກິໂລໜຶ່ງ. ໃຫ້ບໍ່ຮອດ 300 ແມັດ. 100 ກາຍເລີຍ ກາຍບໍ່ໄດ້ເລີຍ ກາຍເອີ້ນວ່າປາດໜ້າ. ກຽດເພິ່ນບໍ່? ເພິ່ນເລີຍຊິປາດກ່ອນຈັກໜ້ອຍ ຫັກໃຫ້. ໂອເຄ ໄປ. ເຖິງແລ້ວ ເຖິງແລ້ວ ເຖິງແລ້ວ. ເອົ້າ ມັນຄືມາເປີດມິມັບມິມັບນີ້ ໂອ້ ໄປເຂົ້າທາງເທິງ ກໍຄືເປີດຕາຫຼຽວນີ້. ອດແລ້ວ ແຕ່ວ່າລົດເພິ່ນຈອດຢູ່ນອກ. ຈອດບໍ່ ໃຊ່ ເຈ້ ເຮີ້ຍ ເຮີ້ຍ ເຮີ້ຍ. ໃຊ່ ເຮີ້ຍ ໃຊ່ ບໍ່ເຫັນ ໃຊ່ ບໍ່ເຫັນເດ້ ບ່າວລີ. ອາມຢູ່ໃສ? ຫຶ? ບໍ່ເຫັນອີ່ຫຼີ ຢູ່ໃສ? ບໍ່ເຫັນບ່າວລີ. ໄປໃສ? ບໍ່ເຫັນ. ບໍ່ເຫັນບໍ່? ບໍ່. ໃນລົດບໍ່ຈັກ. ບ່າວລີໄປໃສ? ໂຕມັນໂຕ ໄປໃສບໍ່? ໄປສວນບໍ່? ໄປ. ສະບາຍດີ ເດີ ສະບາຍດີເດີ ສະບາຍດີ. ເອລີເດ້? ເອົ້າ ໄປສວນເລີຍ. ອໍ ສວນເຈົ້າ ສວນເຈົ້າຢູ່ນີ້. ໄປຕິ ໄປບໍ່? ໄປສວນນີ້ລະວະ? ໄດ້ ເອີ ໄປນຳເພິ່ນກ່ອນຊັ້ນເດີ ໄປນຳເພິ່ນກ່ອນ. ອາມຢາກໄປເລີຍ ຕົວດຶງວິວເອີ້ນຊະ. ເຂົາເອີ້ນວ່າ ອ້ອມເຮືອນດ້ວຍກະດູກສັດນີ້ແຫຼະ. ໄປຫາງາຊ້າງອີ່ຫຍັງເນາະ ມາລ້ອມໄວ້. ຕົວແຫຼະ ອັນນີ້ແຫຼະ ມັນຊິຊື້ງາຊ້າງມາລ້ອມ ແຮງຫາຍ. ລ້ຽງໝານີ້ປອດໄພ ລັກໄລ່ໜ້ອຍໜຶ່ງ ຖ້າມີຄົນມາ. ບ່າວລີກັບລຸງເຮີມ ເມຍບ່າວລີເມື່ອກີ້ອຸ້ມລູກແມ່ນບໍ່? ໂດຍ. ເມຍລຸງເຮີມກໍທາງນັ້ນແມ່ນບໍ່? ແມ່ນ. ຜູ້ຈັບກ້ອງແມ່ນບໍ່? ຈັບໂທລະສັບ. ແມ່ນ. ຖ້າຈຳບໍ່ຜິດເດ້. ສຽງອວບໆ ນະ ແມ່ນແລ້ວ. ຫຼໍ່ອີ່ຫຼີ ສົມກັບບ່າວລີກັບລຸງເຮີມບໍ່? ແມ່ນ. ເດ້ໆ. ອໍ ເຈົ້າ. ເສັດມາແລ້ວ ເສັດແລ້ວ ເຈົ້າ ເຈົ້າ ເຈົ້າ. ສະບາຍດີເດີອ້າຍເດີ. ສະບາຍດີ ສະບາຍດີ. ອໍ ໂອ້ຍ ນີ້ກຳລັງເບິ່ງແຊັດຢູ່ ມາແຕ່ເຫິງເລີຍ. ໂອ້ ຄືເກົ່າເນາະ ຄືເກົ່າ ອ້ວນຄືເກົ່າ. ສະບາຍດີເດີ ດີຄືເກົ່າ. ຊ່ອງບໍ່ເຈັບບໍ່? ໂດຍ ໂດຍ. ພໍດີເຮົາກໍເບິ້ນລົດມາແລ້ວ. ດົນບໍ່? ກໍບໍ່ເຫິງປານໃດ ເພາະວ່າກິນເຂົ້າ ກິນເຂົ້າອີກ 5 ນາທີ. ນຶກວ່າຊຸມເຈົ້າຊິຖ້າຢູ່ພີ້ ອ້າຍວ່າຊິມາແວ່ເຮືອນເຈົ້າ ກໍຍັງວ່າ. ແທ້ ຄິດວ່າມາຮອດຄ່ຳບໍ່ ຫຼືຈັ່ງໃດ? ອໍ ເຮົາກໍເລີຍໄປອັນນັ້ນ ບ້ານພັກກ່ອນ ເຮົາກໍເມືອເລີຍເດ້. ເພາະວ່າຕອນແຊັດນະຢູ່ພຸ້ນແລ້ວ ກຳລັງອອກເມືອຮອດປະມານ 10 ຫຼັກ. ໄປວ່າຊິພາໄປເບິ່ງສວນໄອ້ຕຽງ. ໄປ ໄປຈັກໜ່ອຍ. ພຸ້ນລຸງຍັງເລາະຢູ່ກັບພໍ່ນ້ອງເມ ຫວນເຫັນ ຫວນເຫັນຢູ່. ກໍບໍ່ໄດ້ຕັ້ງໃຈວ່າຊິມາມື້ນີ້ແດ່ ມັນແບບ ມັນກະຊັ້ນຊິດແດ່ຫັ້ນນະ ກໍເລີຍສົ່ງບອກນ້ອງເມແບບກະທັນຫັນແດ່. ແມ່ນ ກໍເລີຍວ່າຊິໄປ ແຕ່ວ່າຊິມາຈັ່ງໃດກໍຊິມາ ແຕ່ບໍ່ໄດ້ຄິດວ່າຊິມາມື້ນີ້ຫັ້ນນະ. ກໍເລີຍວ່າໄປວັດພູ ແລ້ວວ່າກຳລັງວ່າຊິພາກັນໄປ ນ້ອງໆເພິ່ນຢາກໄປນ້ຳຕົກອັນນ່າ ຕາຍຶກເສືອ ຕາຍຶກເສືອ. ອໍ ບ່ອນທີ່ເຮົາໄປ. ໄກບໍ່? ບໍ່ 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 ໄກ. ມັນກໍບໍ່ໄກປານໃດ ແຕ່ວ່າທາງເຂົ້າໄປ ເຂົ້າທາງແດງນີ້ ອໍ ມັນຊອກແຊກແມ່ນບໍ່? ແມ່ນຊອກແຊກ ໃຊ້ເວລາຢູ່. ໃຊ້ເວລາຢູ່ຈັກໜ່ອຍ. ບໍ່ແມ່ນ ບໍ່ແມ່ນ. ເຮົາບໍ່ເຄີຍໄປນີ້ຊິຮູ້ສຶກແບບມັນຊັບຊ້ອນ ແບບໄກຫັ້ນແຫຼະ. ເຂົາຂຽນປ້າຍບອກວ່າປະມານຈັກຫຼັກເນາະ 9 ຫຼັກ ແຕ່ເຮົາໄປນີ້ເບິ່ງຄືປະມານ 20 ຫຼັກ. ຕາດອີຫຍັງເກາະ? ຕາຍຶກເສືອ ຕາຍຶກ ຕາຍຶກ ບ່ອນທີ່ຂ້ອຍອັນນັ້ນແມ່ນບໍ່? ແຜນທີ່ນະ. ບໍ່ແມ່ນ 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 ບໍ່ແມ່ນບໍ່? ຕ່າງ ພີ້ເຂົ້າທາງຫຼັກ 15. ເຂົາວ່າອັນນັ້ນຂີ່ລົດບໍ່ໄດ້ເດ້ ຍ່າງເອົາ. ໄດ້ຕົວນີ້ ໄດ້ບໍ່? ໄດ້. ບໍ່ທັນໄປບໍ່? ໄປແລ້ວບໍ່? ພໍດີຈ່ອຍໄດ້ບໍ່? ບໍ່ ຄັນມັນຍ່າງແລ້ວກໍຢ່າ ເພາະເດັກນ້ອຍຫັ້ນນະ ເດັກນ້ອຍ. ໄດ້ຢູ່ ໄດ້ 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 ໄດ້ຢູ່ ແຕ່ວ່າມັນຊິໄກແດ່ຈັກໜ່ອຍ. ທາງເຂົ້າແຕ່ທາງໃຫຍ່ເຂົ້າໄປຫາທາງແດງ ທາງແດງມັນຊິຍາວຢຽດນະ. ເພາະວ່າໄປກັບໄອ້ຕຽງຫັ້ນນະ ລາວກໍພາລູກໄປຄືກັນນັ້ນແຫຼະ. ໂອ້ ແຕ່ກີ້ຫັ້ນບໍ່? ໂດຍ. ໂອເຄ ກໍຟັງເບິ່ງວ່າມື້ອື່ນພຸ້ນແຫຼະ ຄັນວ່າມັນອັນນັ້ນກໍ ມັນບໍ່ຍາກແລ້ວກໍໄປ ຄັນຍາກແລ້ວຢ່າຫັ້ນນະ. ຊິໄປນຳຢູ່ດອກ ໄປນຳກັນຄັນວ່າ. ໂອ້ ບໍ່ມີຄຳວ່າບໍ່ວ່າງ. ເປັນໄດ້ເພງນະ. ໂອ້ ສຽງດີເດ້ ເວົ້າດີເດ້. ບໍ່ ອ້າຍຟັງເດ້ ອ້າຍມັກອີ່ຫຼີ ມັກອີ່ຫຼີ ມັກສຽງເຈົ້າ ມັກອີ່ຫຼີ. ຟັງຫຼາຍເທື່ອແລ້ວ ເປັນ 100 ເທື່ອແລ້ວບໍ່ຈັກນີ້ ຟັງນຳລົດ ໂອ້ ກໍຟັງຕະຫຼອດເດ້. ສົມພໍວິວຂຶ້ນ. ຟັງອີ່ຫຼີ 50,000 50,000 ແລ້ວ. ເຫັນນີ້ ເຫັນ 50,000 ປາຍແລ້ວນີ້. ໂດຍ. ຟັງ ມັກຕອນທ່ອນຮຸກຫັ້ນນະ ມັກທ່ອນຮຸກຫັ້ນນະ. ກັ້ນນ້ຳຕາ. ໄອ້ລີຮ້ອງໄດ້ແລ້ວບໍ່ຈັກ? ໄດ້ແນ່ບໍ່? ກັ້ນນ້ຳຕາ ກັ້ນນ້ຳຕາ ແລ້ວຍ່າງ ຫຍັງເກາະ ຍ່າງ ແລ້ວຍ່າງ ພາຂວັນເຈົ້າ. ບໍ່ ອ້າຍມາສຽງ ຕອນສຽງເຈົ້າແບບວ່າ ເຈົ້າແບບ ຕອນສຸດທ້າຍແລ້ວເຈົ້າເນັ້ນຫຍັງຈັກຢ່າງ ບໍ່ຢາກຈື່ປານໃດ. ບໍ່ ບໍ່ແມ່ນ ອັນນັ້ນສຽງອາຈານ. ບໍ່ ສຽງເຈົ້າ. ບໍ່ ສຽງເຈົ້າຫັ້ນແຫຼະ ກໍຈື່ສຽງເຈົ້າຢູ່. ຍອມປ່ອຍມືໃຫ້ຫຼາຍ ຍັງໂຕສຸດທ້າຍ ແຕ່ມັນຊິອັນນີ້ ສຽງມັນຫຼິ້ນມາຈັກໜ່ອຍ. ສຽງແບບສຽງເຈົ້າອິນໜ້ອຍໜຶ່ງຫັ້ນນະ ມີອິນໜ້ອຍໜຶ່ງດອກຕອນນັ້ນຫັ້ນນະ. ໂອ້ ຈັກວິວແລ້ວຕອນນີ້ ຈັກວິວແລ້ວ? ຈັງຫວະ ມັນ 53,000 ບໍ່? ເບິ່ງຄືວ່າ ເປົ້າໝາຍຄື 1 ລ້ານ ເພາະວ່າເຮົາໄປສະໝັກແລ້ວເດ້. ໄປສະໝັກ ເປົ້າໝາຍ 1 ລ້ານ 1 ລ້ານ ພາຍໃນຈັກມື້ຈັກວັນບາດນີ້? 177 ວັນຍັງເຫຼືອ. ສະໝັກຄືຫຍັງ? ແຄມເປນ ແຄມເປນ ຖ້າຮອດ 1 ລ້ານວິວ ເຮົາຊິໄປຮັບເງິນ 50 ລ້ານຢູ່ວຽງ. ເຮີ້ຍ ຄົນລາວທຸກຄົນເລີຍ. 50 ລ້ານເລີຍເຫລອ? ແມ່ນ. ໂອ້ ໄດ້ແທ້ ໄດ້ແທ້. ເຂົາຫາກໍໄດ້ສາມເພງ ນັບແຕ່ສ້າງແຄມເປນມາຫາກໍໄດ້ສາມເພງ. ແຕ່ວ່າມັນມີເວລາຈຳກັດ ເວລາຈຳກັດແມ່ນບໍ່? ໃນປີ 2026 ບໍ່ໃຫ້ເກີນ 2026. ຍັງເຫຼືອ 100 ຈັກມື້ເກາະ? 177 ວັນ. 177 ມື້. ຈັກເດືອນ ຄິດເອົາ. 165 ວັນ ມັນປີໜຶ່ງເນາະ. ໂດຍ. 177 ເນາະ ມັນປີປາຍພຸ້ນເດ້ເຮີ້ຍ. ໂດຍ. ບໍ່ ບໍ່ ບໍ່. ແມ່ນບໍ່? ເຄິ່ງ ເຄິ່ງ. ແມ່ນຢູ່ບໍ່? 300 ອ້າຍ. 300 ເນາະ. 365 365 ວັນ. ອັນນີ້ໜ້າຈະຍັງເຄິ່ງນີ້ແຫຼະ. ບໍ່ເຄິ່ງ ແບບປາຍໆ ນິດໆ. ເພາະວ່ານີ້ກໍເດືອນ 7 ເດ້ ມັນເລີຍປີນີ້ ປະມານ 6 ເດືອນ ພາຍໃນປີນີ້ນະ. ຊິປັນໃຫ້ ຊິປັນໃຫ້ຢູ່ດອກ ເວລາເດີນທາງຊິຟັງເລື້ອຍໆ ຟັງອີ່ຫຼີເດ້ ບໍ່ແມ່ນວ່າຕົວະໃດ ອີ່ຫຼີ ຟັງອີ່ຫຼີ ຟັງກວ່າເພງໄອ້ຕຽງອີກເດ້ ຟັງເພງເຈົ້ານະ. ອໍ ໂດຍໆ ຂອບໃຈຫຼາຍ. ຄັນໄດ້ 10 ລ້ານເດີ ເອົາ ໄປຮັບນຳກັນນະເດ້ ຄ່າຟັງ ໄປ ຮັບນຳກັນ. ທີ່ຈິງເຮົາກັບທີມງານນີ້ເຮັດເພງນຳກັນຫຼາຍຄົນເດ້. ທີມງານນີ້ສະແດງມີແຕ່ທີມງານເຮົາເອງ. ທີມງານບໍ່ໄດ້ຈ້າງຫຍັງ ຖ້າໄດ້ເງິນ 50 ລ້ານ ມາແບ່ງກັນ. ຢ່າຟ້າວເວົ້າເລື່ອງແບ່ງ ເອົາເງິນເຄິ່ງນີ້ຊ່ວຍເຫຼືອກ່ອນ. ເຮົາໄດ້ຄຸຍກັນເດ້ ເຮົາຊິໄປຊ່ວຍເຫຼືອ ກໍແບ່ງແລ້ວ ເຮົາຊິແບ່ງຊ່ວຍເຫຼືອເທົ່າໃດ ເຮົາກໍວ່າກັນແມ່ນບໍ່? ແມ່ນ ເອີ ແບ່ງ ສ່ວນແບ່ງກໍແບ່ງ ມັນກໍຕ້ອງແບ່ງໃຫ້ນ້ອງໆຢູ່ແລ້ວ ນັກສະແດງ ແມ່ນ ນັກສະແດງແລ້ວ. ແມ່ນ ແຕ່ອັນນີ້ແຫຼະ ທຸ່ມເທທີ່ສຸດ ລວມທັງເງິນ ທັງນີ້ແຫຼະ ທຸກຢ່າງ ບໍ່ແມ່ນ. ໂປຣໂມດກໍໂປຣໂມດຫຼາຍກວ່າໝູ່ເດ້ ບໍ່ຈັກແຊ ບໍ່ຈັກ ໄອ້ກໍຟັງຢູ່ ຟັງຕັ້ງແຕ່ມື້ອອກພຸ້ນແຫຼະ ຟັງ ແຕ່ວ່າມັນບໍ່ຮອດອີກ 1 ລ້ານບໍ່ຮອດ ບໍ່ມີຄວາມຫວັງແລ້ວ. ລອງເຮັດເບິ່ງ ພີ່ນ້ອງເພິ່ນກໍຍັງບໍ່ທັນຈັກຫຼາຍເນາະ ມັນເວົ້າຍາກ ຕ້ອງເອົາໄປລົງໃນຕິກຕົງຕິກຕັອກນຳແດ່ອີ່ຫຍັງ. ເພງມັນບໍ່ໄດ້ປານໃດນະ ຖ້າລົງຊ່ອງບໍ່ຕຽງນີ້ ມັນບໍ່ໄດ້ແບບໃດ ກຳລັງຍ້ອງບໍ່ມ່ວນຢູ່ ຍັງຊິວ່າບໍ່ໄດ້ຢູ່ ຈັກເວົ້າແບບໃດກໍ. ສະບາຍດີເດີ ສະບາຍດີເດີ ເອີ ມັນບໍ່ຕິດກະແສນະ ນັກຮ້ອງເດ້ນີ້ ນັກຮ້ອງເນາະ. ໂອ້ຍ ສະບາຍດີ ສະບາຍດີເດີ ສະບາຍດີ. ນັກຮ້ອງ ຍອດວິວເທົ່າໃດເດນີ້? ກຳລັງມາດັງ 50,000 ປາຍ 50,000 ປາຍ. ເອີ ນີ້ເດ້ ຕົວຜັກດັນກໍເຫັນ ນີ້ ສະບາຍດີ ເດີ ທຸກຢ່າງເລີຍ. ພາຂວັນກໍຕ່ຳແລ້ວ ພາຂວັນໝຸ່ນເລີຍ ລາວບໍ່ໄດ້ເຮັດ ລາວຄິດຊື່ ບໍ່ຄິດແລ້ວ ມັນໝຸ່ນແລ້ວ ຊິຄິດໄດ້ ບໍ່ເຫັນມັນໝຸ່ນແລ້ວ ບໍ່ ລາວຄິດຊື່ໆ ເຫັນບໍ່ ລາວຄິດວ່າເຈົ້ານ້ອຍກໍເປັນຜູກແຂນຄືເກົ່າ. ເອີ ຟ້າເພິ່ນນຶກວ່າ ແມ່ນ ນຶກຢາກເພບໍ່ ນຶກຢາກເພ ແມ່ນ ແຕ່ເລື່ອງຈິງມັນເພແລ້ວ. ບໍ່ ບໍ່ເພ ເພຄືເກົ່າແລ້ວ ບໍ່ເຫຼືອ ໝຸ່ນເລີຍ. ເອີ ໝໍຫຍັງກໍຕົກໃຈເດ້ ເພິ່ນບໍ່ຮູ້ເດ້. ຜູ້ໃຫຍ່ນະ ແບບໝໍຫຍັງນະ ໝໍພອນ ໝໍພອນ ໝໍພອນບໍ່ ໝໍຄວັນ ໝໍພອນ. ຝາກແດ່ພີ່ນ້ອງເອີຍ ໄອ້ເພິ່ນ ນ້ອງເພິ່ນເຮັດເພງໃໝ່ ເຮັດນຳກັນນີ້ແຫຼະກັບ ໂດຍ ບ່າວເຈັບເພິ່ນ ຊື່ເພງ ດອງນ້ຳຕາເດີພີ່ນ້ອງເດີ ດອງນ້ຳຕາ. ໂດຍ ແບບຢາກໄຫ້ແຕ່ວ່າບໍ່ໄຫ້ນະ ດອງໄວ້ ເກັບໄວ້ ກັ້ນໄວ້ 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 ອົມໄວ້ ອົມໄວ້ ບໍ່ຢູ່ ອົມບໍ່ຢູ່ນີ້. ມັນເວົ້າຄວາມໝາຍ ມັນສື່ເຖິງຫຍັງ ມັນສື່ເຖິງຫຍັງ ໄອ້ວ່າດອງນ້ຳຕານີ້ ດອງກໍ ຄວາມໝາຍມັນເກັບ ເປັນແບບໃດ? ກັ້ນນ້ຳຕາໄວ້ ກັ້ນນ້ຳຕາ ກັ້ນນ້ຳຕາ ເຫັນບໍ່? ດອງນີ້ກໍຄືໝາຍຄວາມວ່າແບບວ່າກັ້ນນ້ຳຕາ. ແມ່ນ ເຮົາກັ້ນ ເຮົາດອງ ໄວ້ ໃຫ້ມັນໄຫຼຫຍັງຊີ້ນະ ແບບວ່າມັນຢູ່ຂ້າງໃນ. ກັ້ນນ້ຳຕາ ແລ້ວຍ່າງ ຍ່າງບໍ່? ແມ່ນ ເອົາ ລອງໃຫ້ຟັງສົດໆເບິ່ງກ່ອນນະ ຂ້ອຍຊິຕາມເຈົ້າອະ. ກັ້ນນ້ຳຕາ ແລ້ວຍ່າງພາຂວັນເຈົ້າ. ໂອ້ ບໍ່ໄດ້ແລ້ວ ໄອມາເບິດມື້ເບິດຄືນ. ດຽວກໍຈະລອງ ມື້ອື່ນໄດ້ຢູ່ ມື້ອື່ນ ມື້ອື່ນໄດ້ ມື້ນີ້ໄອ ເບິດ. ເອົານ້ຳເຜິ້ງປະສົມໝາກນາວກ່ອນ ໂດຍໆ ມື້ແລງນີ້ນ້ຳເຜິ້ງນຳເດີ. ມ່ວນເດ້ ໂດຍ ໄປຟັງຕະຫຼອດເດ້ເພງນັ້ນນະ. ສົມພໍວິວຂຶ້ນ ຫ້າວິວບໍ່? ໂອ້ ຟັງຫຼາຍແລ້ວ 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 ນີ້ນະ ມັນຈະຂຶ້ນພີດໃນຊ່ອງອ້າຍນີ້ ເຫັນບໍ່? ອ້າຍຟັງມັນເປັນຣີມິກເລີຍເດ້ ຕິດລິຂະສິດເດ້ ເອົາອີ່ຫຼີ ອີ່ຫຼີ ເປີດບໍ່ໄດ້ ຕິດລິຂະສິດຢູ່ບໍ່? ແມ່ນໆ ຕິດລິຂະສິດ. ຈົດລິຂະສິດແຂງແດ່ ຈົດ ຕາຍ ລະວັງໄດ້ຕາຍ ບໍ່ ດີບໍ່ເອົາໄປ ບໍ່ ເອົາລົງ ໄດ້ ລົງໄດ້ ແຕ່ວ່າບໍ່ສາມາດສ້າງລາຍໄດ້ໄດ້. ເອີ ມັນກໍອັນນັ້ນແຫຼະ ສຳຄັນ ແຕ່ວ່າຄລິບແລ້ວເລີຍແຫຼະ ຄລິບ ແດງນະ ແດງ ຂອງເຮົາ ເຮົາລົງກໍແດງ ໂດຍ ແຕ່ວ່າ ແຕ່ມັນລຽກລິຂະສິດໄປພຸ້ນຊື່. ເອົາ ອັນບໍ່ໄດ້ຄ່າໂຄສະນາບໍ່ນະ? ບໍ່ ບໍ່ ມີ ເຮັດເປັນແຄມເປນຊື່ບໍ່ນີ້? ບໍ່ ມີໂຄສະນາອີກ ມັນຊິດູດເບິດທັງຕິກຕັອກ ທັງຫຍັງ ເຟສບຸກ ມັນດູດເບິດ ລິຂະສິດ ມັນໂດດໃສ່ລິຂະສິດ ມັນດູດເບິດນະ. ເອົາ ສະແດງວ່າເຈົ້າກໍບໍ່ໄດ້ໄດ້ຫຍັງ. ເອົາ ກໍໄດ້ ໄດ້ ກໍຍ້ອນມັນດູດຫັ້ນແຫຼະ ແຕ່ວ່າມັນ ຄວາມໝາຍໃນຊ່ອງເຈົ້າເອງຫັ້ນໄດ້ ຍັງ ບໍ່ ມັນຊິເຂົ້າບໍລິສັດ. ອໍ ລິຂະສິດເດ້ ເຂົາຊິແບ່ງຈ່າຍໃຫ້ອີກເທື່ອໜຶ່ງ. ໂອ້ ໂດຍ ບໍ່ຄ່ອຍມີຄວາມຮູ້ ແຕ່ວ່າມັນຊິຫຼາຍກວ່າຄລິບປົກກະຕິ. ຄືນ້ອງເພິ່ນຫັ້ນ ເບົາລີກໍບໍ່ຄ່ອຍຮູ້ເລື່ອງເພງນະ ນ້ອງເພິ່ນວ່າເພິ່ນເຮັດແຄມເປນບໍ່ ເຈົ້າວ່ານະ ເຮັດແຄມເປນແຫຼະ ຍັງເຫຼືອປະມານ 100 ປາຍມື້ ຖ້າມັນຮອດລ້ານວິວນະ ນ້ອງເພິ່ນຈະໄດ້ 50 ລ້ານ ຫັ້ນນະ. ບັດນີ້ເຮົາເຮັດໄດ້ ມັນຊິຮອດລ້ານວິວ ຫາກໍຮອດ 50,000 ໜຶ່ງ. ຍັງຂາດຢູ່ 900,000 ປາຍ 950,000 900,000 ປາຍ 900,000 ປາຍ 950,000. ຄັນເພິ່ນບໍ່ຈຳກັດເວລາໃຄຢູ່ເນາະ. ຈຳກັດ ເພິ່ນບໍ່ຈຳກັດເວລາອີກບາດນີ້. ເທົ່າໃດເກາະ? ເຫຼືອອີກ 100 ປາຍມື້ 177. ສິ້ນປີນີ້ແຫຼະ. ສິ້ນປີຫັ້ນນະ. 4-5 ເດືອນນະ. ກໍອັນນີ້ເດືອນຫຍັງກະ? ເຈັດ. ເດືອນ 7 ກໍສິ້ນປີແລ້ວນະ. ສິ້ນປີເລີຍ. ໄດ້ 50 ລ້ານ. ຄັນເຮົາບໍ່ໄດ້ໃຫ້ຈຸອ້າຍເຮັດ ເພາະວ່າມັນບໍ່ຈຳແນກເລີຍ ເຈົ້າແມ່ນໃຜ ຂໍແຕ່ເປັນຄົນລາວ ເຮັດໄດ້ເບິດ. ໂດຍ ໂດຍ ໂດຍ. ເສຍລຸງເຮີມບໍ່ໄດ້ທຳມະດາເດ້. ຄືກັນນະ ຟັງເບິດນະ. ເອົາ ແບບວ່າ ສົມມຸດວ່າ ຊິແຕ່ງເພງ ເບົາລີອຸ້ມບັກແຕງ ເອົາ ອຸ້ມບັກແຕງພາຂວັນເບາະ. ມາແບບໃດ ອຸ້ມບັກແຕງພາຂວັນ ມາໃໝ່. ເອົາເນາະ. ເຮັດຈັ່ງໃດບາດນີ້? ຂ້ອຍບໍ່ຮູ້ ຂ້ອຍບໍ່ແມ່ນນັກແຕ່ງເພງ. ອໍ ອຸ້ມບັກແຕງໄປຕຳຄືຢູ່ອັນນີ້ນະ. ເອົາ ແລ້ວແຕ່ ແລ້ວແຕ່ເນາະ. ໂດຍ ມີແຕ່ວ່າ ຝາກເພງນ້ອງເພິ່ນຫຍັງກໍ ດອງນ້ຳຕາ. ດອງນ້ຳຕາ. ໂດຍ. ປ່ອຍໄດ້ຈັກມື້ນະ? 4-5 ວັນ. ສີ່ມື້ນີ້. ສີ່ມື້ ສີ່ມື້ 5 ມື້. ຂຶ້ນຢູ່ທາງເຟສບຸກນ້ອງເມກ ອັນນີ້ ແຕ່ວ່າຍັງບໍ່ທັນໄດ້ເຂົ້າໄປຟັງເດີ ເພິ່ນເວົ້າຈາກໃຈເລີຍ ຍັງບໍ່ທັນໄດ້ເຂົ້າໄປຟັງ. ເຂົ້າໄປຟັງເດີ. ດຽວນີ້ ດຽວຊິ ຈັກ 100 ວິວພໍ. 10 ວິວນະ. ຊິເຂົ້າໄປສະໜັບສະໜູນໂທລະສັບ ໂດຍ ໂດຍ ສາມເຄື່ອງ ຫ້າເຄື່ອງກະ ເປີດໄວ້ແລ້ວກໍຍັງນີ້ ໄວ້ກໍໄດ້ດອກ. ບໍ່ຟັງອີ່ຫຼີ ໄດ້ຂ້ອຍຟັງອີ່ຫຼີ. ຜູ້ໃດຊິມາຟັງບາດດຽວຫ້າເຄື່ອງ ຫົກເຄື່ອງ ມັນກໍບໍ່ໄດ້. ແມ່ນຢູ່ຫັ້ນເຕີເນາະ. ໄປເປັນຍຸງຄົບເດີ. ໄປ ໄປ ໄປເຮືອນຊະ. ໂອເຄ. ໂດຍ. ອອກໄປເລີຍບໍ່ ຫຼືຊິກັບມາກິນເຂົ້າ? ເບົາເຈັບມາຫາໄອລີກັບລຸງເພີ່ມ ພີ່ນ້ອງນະ. ແຕ່ວ່າຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບຄຸນ ຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ ພີ່ນ້ອງເນາະ. ເຈີກັນຄລິບໜ້າ ພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ. ໄປ.